ຂ້າພະເຈົ້າຢູ່ວັດສິນໄຊອາຣາມເນາະ. ຕອນນີ້ຄັນຜູ້ໃດຢາກມາ ມັນຕັ້ງຢູ່ເມືອງເຟືອງ ແຂວງວຽງຈັນ. ຖ້າຜູ້ໃດຢາກມາ ຖ້າຜູ້ໃດຍັງບໍ່ທັນມາ ເຊີນມາຫຼິ້ນນຳກັນເດີ້. ເປັນວັດທີ່ສວຍສົດງົດງາມ ແລ້ວກໍມີຊື່ສຽງໂດ່ງດັງໃນແຂວງວຽງຈັນ. ມາ ໄປຮັບຊົມນຳກັນເລີຍ. ເປັນບ່ອນມັນມີພະຫຼາຍໆ ທີ່ວ່າເພິ່ນເຕົ້າໂຮມກັນເນາະ. ມັນຈະມີພະ ມັນເປັນດອກບົວ ມີແຕ່ພະງາມໆ ໄປຮັບຊົມກັນໄດ້. ໄປເລີຍ ໄປເບິ່ງແຕ່ລະຈຸດ ມັນຍັງບໍ່ທັນຮອດບ່ອນງາມ. ບ່ອນເດີງາມນັ້ນ ຜູ້ໃດຢາກມາລະມາເດີ້. ຕອນນີ້ຢູ່ວັດສິນໄຊຍາຣາມ ເມືອງເຟືອງ ແຂວງວຽງຈັນ ທີ່ວ່າເປັນວັດທີ່ສວຍສົດງົດງາມອີກສະຖານທີ່ໜຶ່ງຂອງປະເທດລາວ ແລ້ວກໍໂດຍສະເພາະກໍແມ່ນແຂວງວຽງຈັນ ເມືອງເຟືອງເນາະ. ໂດຍ ທີ່ວ່າເປັນທີ່ສັກກາລະບູຊາຂອງພຸດທະສາສະນິກະຊົນທັງຫຼາຍ ທີ່ວ່າມາແລ້ວກໍຕ້ອງໄດ້ມາແວະມາຈອດຮອດເຖິງເພື່ອບູຊາ ເອົາບຸນເອົາກຸສົນນຳກັນ. ຖ້າວ່າຜູ້ໃດບໍ່ທັນໄດ້ມາຮອດຈອດເຖິງ ກໍຖືໂອກາດຢູ່ວິດີໂອຢູ່ຊ່ອງຢູທູບ ລັງຣອນອອນທົວ ທີ່ເຮົາໄດ້ມາທົວມາເຖິງ ທີ່ວ່າມາທ່ອງທ່ຽວໃນມື້ນີ້ ກໍຖືວ່າສວຍສົດງົດງາມອີ່ຫຼີ. ມັນຈະເປັນພູ ມັນກໍຈະເປັນພູຜາປ່າໄມ້ ມີທິວທັດທຳມະຊາດທີ່ສວຍສົດງົດງາມແບບນີ້ແຫຼະ ດັ່ງທີ່ທຸກທ່ານເຫັນທຸກຄົນ. ອ້ອມຮອບວັດນີ້ມັນຈະເປັນພູໃຫຍ່ໆ ເປັນຜາແບບທຳມະຊາດ ທຳມະຊາດເນາະ. ອັນນີ້ກໍເປັນພຸດທະສິມມາທີ່ເພິ່ນກຳລັງຈະສ້າງເນາະ ກຳລັງສ້າງຂຶ້ນປັດຈຸບັນນີ້ ຖືວ່າໃຫຍ່ໂຕມະໂຫລານ ບໍ່ແມ່ນທຳມະດາ ຖືວ່າໃຫຍ່ອີ່ຫຼີ. ຖ້າວ່າຜູ້ໃດໄປມາ ໄປຈອດຮອດເຖິງ ກໍເຊີນເປັນສ່ວນໜຶ່ງໃນການສ້າງສາເພື່ອການອົບໂປໂມທະນາຂອງແຕ່ລະສັດທາຂອງແຕ່ລະຄົນນັ້ນ ມັນກໍຈະເປັນແຮງບັນດານໃຈ ທີ່ເປັນວັດຖຸປັດໄຈທີ່ວ່າສຳຄັນໃນການປະກອບສ່ວນໃນການສ້າງສາພຸດທະສິມມາແຫ່ງນີ້ເນາະ ເພື່ອໃຫ້ສຳເລັດໄປດ້ວຍດີໃນອະນາຄົດ. ຖ້າຜູ້ໃດບໍ່ຮອດບໍ່ມາເຖິງ ກໍເຫັນວິດີໂອນີ້ຂອງຊ່ອງຢູທູບ ລັງຣອນອອນທົວ ແລ້ວກໍເຊີນມາອົບໂປໂມທະນານຳກັນເດີ້. Ngeri kali ya. ອັນນີ້ກໍແມ່ນວັດສິນໄຊຍາຣາມເນາະ ມີພະພຸດທະຮູບ. ອັນນີ້ຄືລັກສະນະເພິ່ນບິນທະບາດ ຍ່າງມາແຕ່ທາງນີ້ ຍ່າງມາແຕ່ທາງນີ້ ແລ້ວກໍຍ່າງມາທາງນັ້ນ ຍ່າງໄປທາງນີ້ ຍ່າງອອກມາທາງນີ້.